ພີ່ນ້ອງເອີຍເນາະ ມາຮອດຈອດເຖິງເປັນທີ່ລຽບຮ້ອຍ ພີ່ນ້ອງເອີຍເນາະ. ເພື່ອຊິມາຮອດນີ້ກະທຸລັກທຸເລ ພີ່ນ້ອງເອີຍເນາະ. ສຽງຈັກກະຈັ່ນເລໄລ ຮ້ອງສະໜັ່ນຫວັ່ນໄຫວຢູ່ ພີ່ນ້ອງເອີຍເນາະ. ໝາກກາແຟທີ່ເພິ່ນຕາກໄວ້ມື້ວານນີ້ກະຍັງຕາກອີກມື້ນີ້ກະເນາະ ພີ່ນ້ອງເອີຍ. ກາບທັກທາຍສະບາຍດີພໍ່ແມ່ພີ່ນ້ອງໝູ່ເພື່ອນກັນເບິດສູ່ຜູ້ສູ່ຄົນເນາະ. ມື້ນີ້ກະພົບພໍ້ກັບຊ່ອງບ່າວເຜິ້ງເຄີຍຫຼາຍຄືເກົ່າ ພີ່ນ້ອງເນາະ. ບັນຍາກາດຕອນບ່າຍໆ ແກ່ໆເນາະ ຟ້າກໍຮ້ອງເນາະ ເຖິງເຮົາຂຶ້ນມາສູງເບິ່ງເມກກໍຄືຢູ່ຕ່ຳນີ້ ພີ່ນ້ອງເນາະ. ມື້ນີ້ກໍມາຮອດຈອດເຖິງອັນທາງບ້ານສາວອອນທີ່ເພິ່ນພັກພາອາໄສຢູ່ແລ້ວ ພີ່ນ້ອງເນາະ. ທາງທີມງານເຮົາກໍເຂົ້າມາຢ້ຽມມາຢາມ ຊື້ຂອງຝາກຂອງຕ້ອນມາ ພ້ອມກັບອັນບ່າວສອນ ພີ່ນ້ອງເນາະ. ເພື່ອຊິມາຮອດ ກໍໄດ້ນັ່ງ ກໍນັ່ງຢູ່ເທິງພຸ້ນໄປ ນັ່ງເທິງ ນັ່ງເທິງ ນັ່ງ ນ້ອງອອນ ນັ່ງລົງ ນັ່ງກັນ ນັ່ງລົງກັນເນາະ. ສະບາຍດີທາງບ່າວສອນເນາະ ເນາະ ລາວແຄ້ນເຂົ້າມານຳທາງມື້ກີ້ນີ້ເນາະ. ແລ້ວທາງເຖົ້າແກ່ເພິ່ນກໍໄປຫາຫັກອັນໜໍ່ໄມ້ໜໍ່ຕອກແລ້ວ ພີ່ນ້ອງ ມາ ທີ່ຄອງເພິ່ນນີ້ແຫຼະ ທີ່ຄອງເພິ່ນເນາະ. ດອກໄມ້ເນາະ ໜໍ່ໄມ້ຍອດຕອກ ເຮັດດອກໄມ້ເນາະນີ້ເນາະ. ຜັກອັນດອກກົກຍາຄິວເນາະ. ເມືອນີ້ຕາກຝົນເມືອບັດເມືອເນາະ ຕາກຝົນກັບຕາກແດດອັນໃດຊິດີກວ່າກັນເບົາ? ຮະ? ບໍ່ດີຈັກຢ່າງ. ເຢັນແດ່ເນາະ ຕາກແດດນີ້ຮ້ອນເນາະ ບໍ່ໄຫວ. ທາງຜູ້ຫຼັກຜູ້ໃຫຍ່ເພິ່ນກໍມາພ້ອມກັນ ກໍຊິມາໂອ້ມາລົມກັບທາງສາວອອນເພິ່ນພໍດີ ພີ່ນ້ອງເນາະ. ບໍ່ຢາກໃຫ້ເຂົ້າເມືອແຫຼະ ຜູ້ໃດຂຶ້ນມາຮອບໜ້າ ຈັ່ງມາຮັບເອົານ້ອງເພິ່ນໃນການ ມັນຈັ່ງມີຄວາມປອດໄພຕໍ່ນ້ອງເພິ່ນ ແລ້ວກໍນີ້ແຫຼະ ລູກໆ ຫຍັງນີ້ແຫຼະ ພີ່ນ້ອງ ທັງສອງຝ່າຍສອງຝ່າຍເນາະ. ເອົາໃຫ້ເພິ່ນເອີ້ນກັນມາໂອ້ມາລົມກັນກ່ອນ ພີ່ນ້ອງເອີຍເນາະ ທັງຜູ້ຫຼັກຜູ້ໃຫຍ່ທັງ ພີ່ນ້ອງອອນ ມານັ່ງພີ້ ມານັ່ງພີ້ ມານັ່ງນີ້ ມາຖາມເວົ້າໄທເບິ່ງກ່ອນ ກິນເຂົ້າກິນນ້ຳແລ້ວບໍ່ມື້ນີ້? ຝົນຊິຕົກເດ້ພີ່ນ້ອງເອີຍ ຝົນກໍຊິມາແລ້ວ ມາແລ້ວ ຄືນ້ຳຄືທ່າມາເຮົາກໍໄດ້ເນາະ. ກິນເຂົ້າກັບຫຍັງມື້ນີ້? ມີອາຫານກິນ. ທ່ຽງກິນແລ້ວບໍ່? ທ່ຽງຍັງຢູ່ແຕ່ເຊົ້າພຸ້ນ. ຍາມຫຼັບຍາມນອນເດ້ ນອນຫຼັບນອນນັ້ນຢູ່ບໍ່? ຫຼັບນອນຢູ່ບໍ່? ເຂົ້າທີ່ເຂົ້າທາງແລ້ວ ຕອນນີ້ເພິ່ນກໍກຳລັງ ພໍ່ສອນກຳລັງໄປມອບເງິນ ທາງຕຳຫຼວດເພິ່ນ ແລ້ວກໍວ່າບຳບັດ 3 ປີ 2 ປີ 2 ປີບໍ່? ບໍ່ຮອດສາມເນາະ 2 ປີເນາະ 2 ປີ 7 ລ້ານ 5 ເນາະ 2 ປີກໍຖືວ່າ ໂອ້ຍເນາະ ພີ່ນ້ອງ ດົນເຕີບຢູ່ໄດ໋ ເນາະ ເຕີບພຸ້ນແຫຼະ 2 ປີ ເພາະວ່າແນວຢາຫຍັງກໍເກືອບຖືກຢາພຸ້ນແຫຼະເນາະ 2 ປີ. ເນາະ ສະບາຍດີເດີເນາະ ສະບາຍດີ ຢູ່ນຳກັນເບິດມື້ແລ້ວມື້ນີ້ ຕັ້ງແຕ່ເຊົ້າ ເນາະ ທັງເລື່ອງນ້ອງອອນ. ແມ່ນ. ຕື່ນປຸບຂຶ້ນມາກໍເຂົ້າເລື່ອງກັນເລີຍ ມື້ເຊົ້ານີ້ກໍໄດ້ເນາະ. ຈົນເດີນທາງມາເມື່ອກີ້ນີ້ກໍທຸລັກທຸເລ ພີ່ນ້ອງເອີຍ. ເຈົ້າແລ່ນລົດ ຂ້ອຍຕົກໃຈເບິດນີ້ ມັນຄືລັກແບບນັ້ນ. ທີ່ໃດ? ໂອ້ ມັນວືນ ວືນທາງໜ້າ ມັນກະມັງກັບ ລົດໃຫຍ່ ລົດໃຫຍ່ບາດນີ້ ລົດໃຫຍ່ສວນມາ. ໄຫຼລົງແຮງນີ້ນີ້ວ່າ. ເປັນຫຍັງ? ໂອເຄເນາະ ອັນ ໃຫ້ຜູ້ຫຼັກຜູ້ໃຫຍ່ເພິ່ນອັນມາເວົ້າກັນ ມາຄຸຍກັນເວົ້າກັນ ເພາະວ່າຄືເວົ້າຫັ້ນແຫຼະ ມື້ນີ້ກໍຄັນວ່ານັ້ນກໍບໍ່ຈຳເປັນ ບໍ່ຢາກໃຫ້ເຂົາເມືອກ່ອນກໍໄດ້ ເພາະວ່າຍັງບໍ່ທັນໄດ້ເຄຍໄຕ່ຕອງ ຍັງບໍ່ທັນໄດ້ 100 ເປີເຊັນ ລໍໃຫ້ 100 ເປີເຊັນແລ້ວຈັ່ງອັນນີ້ເນາະ. ແຕ່ກ່ອນ ງ່າຍມີຢູ່ ໄປນອນຢູ່ບົນບ້ານຕາຍາຍນີ້ວ່າ. ດຽວຖາມ ດຽວແຈ້ງທາງນ້ອງອອນເພີ່ມເລີຍກໍໄດ້ເນາະ. ລ່າສຸດມື້ວານນີ້ ໃຫ້ທາງນ້ອງເພິ່ນຊິອອກໄປຫາເດ້ເນາະ ເອົາເນາະ ເອົານ້ອງສອນເນາະ ຄົນຢູ່ເນາະ. ເອົາແຫຼະເນາະ ກໍຖືວ່າເປັນເລື່ອງດີສຳລັບທາງເຈົ້າເດີ. ວັນນີ້ໄກ່ເກ່ຍທາງນັ້ນແລ້ວກໍຈັ່ງ ຖ້າໂອເຄແລ້ວ ມື້ສອງສາມມື້ ກໍແມ່ນຈັ່ງວ່າພາລູກເຕົ້າເມືອຢູ່ເຮືອນຊານ ບັດນີ້ກິນເມືອຫາຢາຢູ່ພຸ້ນແຫຼະ. ຖາມທາງນ້ອງເພິ່ນກ່ອນເນາະ ແຕ່ວ່າ ວ່ານ້ອງເພິ່ນຊິວ່າຈັ່ງໃດ. ຕ້ອງຖາມຄືວ່າ ໃຫ້ຜູ້ຫຼັກຜູ້ໃຫຍ່ເພິ່ນມາເວົ້າ ແລ້ວກໍທາງນ້ອງເພິ່ນຊິກັບບໍ່ ຫຼືວ່າ ໃຫ້ຜູ້ໃຫຍ່ເພິ່ນທັງສອງທາງ ຄຸຍໂອ້ລົມກັນເນາະ. ເພິ່ນມາ ເພິ່ນຍັງບໍ່ມາຄົບບໍ່? ຍັງບໍ່ຄົບກັນ ຍັງບໍ່ທັນມາບໍ່ປະຕູ? ຍັງ ຍາດທາງນ້ອງອອນເດ້ ໄປບອກກ່ອນ ກຳລັງໄປບອກຢູ່ ບອກນ້ອງເພິ່ນມາຄຸຍກັນກ່ອນ ຄັນຊິກັບກະກັບ ຄັນບໍ່ກັບກະບອກເນາະ. ແລ້ວແຕ່ທາງນ້ອງເພິ່ນຕັດສິນໃຈ ຕັດສິນໃຈກັບກະກັບ ຄັນບໍ່ກັບກະນ້ອງເພິ່ນອາດຊິຕັດສິນໃຈເອງດອກ. ເອົ້າ ເພິ່ນຜູ້ອັນມາມື້ວານນີ້ ນ້ອງອັນ ນ້ອງເຈົ້າຄືມາພີ້? ລາວມາຈັກມື້ແຫຼະ? ມາມື້ນີ້. ເຈົ້າເດີນທາງມາກ່ອນບໍ່? ຂີ່ລົດຈັກມາກ່ອນ. ລໍທາງຍາດໆເພິ່ນມາກ່ອນ ສະໄໝໜຶ່ງກໍໄດ້. ທາງນ້ອງດອນ ສະບາຍດີນ້ອງດອນເນາະ. ສະບາຍດີ. ໂອ້ຍ ມາແຕ່ເຫິງປານໃດນີ້? ມາແຕ່ 10 ໂມງ. ມາແຕ່ 10 ໂມງມື້ເຊົ້ານີ້ເນາະ. ໂດຍ. ມາກັບໃຜ? ໃຜພາມານີ້? ມາກັບຜົວ. ອໍ ກັບຜົວເຈົ້າ. ໂດຍ. ເປັນຫຍັງລົດຕີນຮົ່ວບໍ່ນະ? ໂດຍ. ເນາະ ມາເຫັນນ້ອງເພິ່ນຢູ່ພີ້ພີ່ນ້ອງເນາະ. ມາຢ້ຽມເອື້ອຍເນາະ. ໂດຍ. ມື້ແລງເມືອບໍ່ມື້ແລງ? ບໍ່ ນອນ. ອໍ ນອນຢູ່ນີ້ເນາະ. ເດ້ ທາງຜົວນ້ອງດອນເພິ່ນກໍໄດ້ເນາະ. ເນາະ ມາຈັກຄົນ? ມາສອງຄົນນີ້ບໍ່? ກັບລູກ. ອໍ ລູກເຈົ້ານະ ນີ້ສອງຄົນບໍ່ລູກເຈົ້າ? ໂດຍ. ມາ ເອົາລູກຂີ່ລົດຈັກມາແຕ່ບັກໄກພີ່ນ້ອງເນາະ. ໂດຍ. ຜູ້ຊາຍບໍ່ນີ້? ຜູ້ຊາຍ. ອັນນັ້ນຜູ້ຍິງເນາະ. ອັນນີ້ຢວດເອ ສະບາຍດີນ້ອງຫຼ້າ. ສຸຈ້າ ຕະໂກ້ ຕະໂກ້ ຕະດາ. ເອົ້າ ບໍ່ເປັນຫຍັງເນາະ ນ້ອງເພິ່ນຍັງນ້ອຍຢູ່ເນາະ. ໂອ້ຍເນາະ ຝົນກໍຊິຕົກ ຊິເມືອຈັ່ງໃດບັດນີ້ມື້ແລງ? ເມືອມື້ອື່ນ. ອໍ ມື້ອື່ນເນາະ ມື້ນີ້ນອນຄ້າງນີ້ເນາະ. ເຮົາມາເວົ້າຖອຍຫອຍຄວາມກັນເລັກນ້ອຍມື້ນີ້ກັນເນາະ. ນອນຢູ່ນຳກັນກັບອັນເອື້ອຍເຈົ້ານີ້ບໍ່? ໂດຍ. ນອນຢູ່ນີ້ເນາະ. ໂດຍ. ກິນເຂົ້າກິນນ້ຳແລ້ວບໍ່ມື້ນີ້ນະ? ກິນແລ້ວ. ເອົາເນາະ ຂອບໃຈນ້ອງເພິ່ນກັນແລ້ວກັນເນາະ. ດຽວກໍໄດ້ຖ້າຟັງອັນທາງອັນຜູ້ໃຫຍ່ເພິ່ນໂອ້ເພິ່ນລົມກັນກໍແລ້ວກັນເນາະນ້ອງເນາະ. ເມື່ອວານນີ້ກະຂອບໃຈທາງນ້ອງເພິ່ນກໍແລ້ວກັນເນາະ. ເມື່ອວານນີ້ກະຈົນຄ່ຳພີ່ນ້ອງເນາະ ພານ້ອງເພິ່ນເມືອ ເມືອອັນສົ່ງຢູ່ບ້ານເພິ່ນກໍໄດ້ເນາະ. ທາງຜູ້ໃຫຍ່ເພິ່ນກໍມາໂອ້ລົມກັນ ອັນນັ້ນກໍເປັນເທົ່ານັ້ນເນາະ ເປັນທາງລູກຂອງສາວອອນເພິ່ນ ກໍຕິດນ້ອງ ນ້ອງອັນນັ້ນເພິ່ນ ນ້ອງອອນ ນ້ອງອອນ ຕິດທາງບ່າວສອນຢູ່ພີ່ນ້ອງເນາະ ຫຼານເພິ່ນເດ້ເນາະ. ນີ້ນ້ອງຫຼ້າມານັ່ງພີ້ ກໍຄືຊິຮັກແພງກັນດີຢູ່ພີ່ນ້ອງເນາະ. ວ່າທາງຜົວເນາະ ທາງນ້ອງອອນ ທາງສາວອອນເນາະ ຂໍໂທດຂໍອະໄພຫຼາຍໆ ເວົ້າຜິດພາດປະການໃດກໍໄດ້ເນາະ. ເນາະ ເຮັດ ໂຕ ຕຳກັນຈົນດອນຄືນນັ້ນນະ. ເນາະ ລູກສາວອອນກໍມາພີ້ກໍມີໝູ່ມີຄູ່ຫຼິ້ນແຊວໆໄປໜ້ອຍເນາະ ຕາມພາສາເດັກນ້ອຍເພິ່ນໄປໜ້ອຍເນາະ. ໄກ່ນີ້ແທ້ວ່ານີ້ເນາະ ຄືວ່າຊິຫາໄກ່ໂຕໜຶ່ງເດ້ນີ້. ໄປທາງພໍ່ບໍ່ໄດ້ເນາະ. ຜູ້ຍິງຄືພໍ່ເບິດເລີຍເນາະ. ພຸ້ນລູກຫຼານໄປນັ່ງນຳແມ່ໄປ ນັ່ງນຳແມ່ໄປ. ລູກເພິ່ນ ໂດຍ ສະບາຍດີນ້ອງຫຼ້າ. ສະບາຍດີ ສະບາຍດີ. ນັ່ງ ນັ່ງ ນັ່ງລຽງກັນ ນັ່ງລຽງກັນ. ຕະກູລູກຫຼ້າ ຕະກູ ອໍເດີ. ເອົາຄົບກັນເບິດເດ້ລູກລາວສີ່ຄົນ ນາງພອນ ນາງພອນ ນາງປັນທອງ. ຜູ້ເສື້ອເຫຼືອງນີ້ກໍແມ່ນບໍ່? ຜູ້ນ້ອຍນັ້ນ ທອງດີ ທອງດີ. ຫຼາຍຄົນກໍຢາກວ່າໃຫ້ປ່ຽນຊື່ຢູ່. ແມ່ນ. ຈາກທອງດີເປັນນ້ອງວັນດີບໍ່ເນາະ? ວັນດີຄືຊິມ່ວນກວ່າວ່າຊັ້ນເນາະ. ໂດຍ ຫຼືວ່າວັນໃໝ່ບໍ່? ໂດຍ. ປ່ຽນຢູ່ບໍ່? ຊິປ່ຽນຊື່ລູກຢູ່ບໍ່? ຜົວລາວຕັ້ງໃຫ້ລາວວ່າ. ທອງດີນີ້ຢາກຄືຜູ້ຊາຍເດ້ເນາະ. ບ່າວສອນຄຳເພິ່ນຕັ້ງໃຫ້. ທອງດີນີ້ ມັນຄືຜູ້ຊາຍໂພດບາດນີ້. ໂດຍ. ເນາະ ໃຫ້ຊື່ນາງວັນດີເດີ. ນາງວັນດີ. ນ້ອງວັນດີກໍໄດ້ເນາະ. ອີຫຍັງກໍວ່າກັນເນາະ ນ້ອງວັນໃໝ່ໄດ້ງາມເນາະ. ວັນໃໝ່. ໂດຍ ວັນໃໝ່ ຟັງມ່ວນກວ່າເນາະ. ເນາະ. ໂອ້ ເນາະ. ຕັ້ງໃຈແລ້ວເນາະ ບໍ່ຕ້ອງໃຫ້ພະຍານເອົາໄວ້ເນາະ. ນອນກໍບໍ່ຫຼັບ ຄືນມາ. ນັ່ງດີລູກຫຼ້າ ນັ່ງດີໆ ນັ່ງງາມ ນັ່ງງາມລູກຫຼ້າ. ນັ່ງດີໆ ນັ່ງດີໆ ນັ່ງເນາະ ເນາະ ນັ່ງດີໆ. ເອີ. ໂອ້ ຜູ້ຫຼາຍຄົນກໍເຄົາລົບນ້ຳໃຈຂອງນ້ອງອອນເພິ່ນຢູ່ວ່າຊັ້ນເນາະ. ເຖິງລາວຈະປົບຈະໜີ ຈະຮຸບຈະຫອບ ແຕ່ລາວບໍ່ຖິ້ມລູກຖິ້ມເຕົ້າລາວວ່າຊັ້ນ. ໂດຍ. ກໍຖືວ່ານ້ອງເພິ່ນກໍມີຄວາມຮັບຜິດຊອບຕໍ່ລູກຕໍ່ເຕົ້າເນາະ ລູກສີ່ຄົນພີ່ນ້ອງ ສະຫຼອດສະແຫຼມບໍ່ຮູ້ຫຍັງເນາະ. ເບິດສີ່ ຜູ້ຍິງເບິດສີ່ເລີຍພີ່ນ້ອງເນາະ. ໄປທາງພໍ່ເບິດເລີຍ. ໄປທາງພໍ່ເບິດເລີຍລູກແຕ່ລະຄົນ. ບໍ່ ຜູ້ໃຫຍ່ນີ້ຍັງຄືນ. ເອີ. ເນາະ ໄຟກະ ຕ້ອງສອນໄອ້ແມ່ນ ລວກ ສອນຄຳສອງບໍ່? ນ້ອງຄອນ ນ້ອງຄອນ ນ້ອງພອນ ນ້ອງວັນທອງ ແລ້ວກະນ້ອງວັນໃໝ່. ວັນໃໝ່. ເອີ ຄືແລ້ວ ວັນເດ້ ມັນວັນຫຼາຍເນາະ. ເອີ ວັນທອງ ເປັນຊື່ຊະເນາະ. ເອົາເປັນວັນໃໝ່. ທອງດີນີ້ຄື ມັນຄືຊື່ຄືຜູ້ຊາຍໂພດ. ແມ່ນ. ຊາຍໂພດ. ເອົາວັນໃໝ່ເດີ ບັດນີ້ເດີ ຊື່ເດີ. ນ້ອງວັນໃໝ່ເນາະ ເຂົ້າກັນແລ້ວບາດນີ້. ວັນໃໝ່ວັນງາມບໍ່? ເອີ ວັນໃໝ່ ງາມ ຊິໄດ້ມີແຕ່ສິ່ງດີໆງາມໆເຂົ້າມາເນາະ. ໂອ້ ຄັກເລີຍນີ້ ງາມ. ນ້ອງພອນ ນ້ອງພອນ ນ້ອງວັນທອງ ນ້ອງວັນໃໝ່ ໂອເຄເນາະ. ມັກຢູ່ບໍ່? ເອີ ມັກຢູ່ເນາະ. ເອົາເປັນວັນໃໝ່ເນາະ. ຮ້ອງຊື່ແມ່ນ້ອງວັນໃໝ່ເດີ. ເອີ ແມ່ນ້ອງວັນໃໝ່ຊະ. ເອີ ນ້ອງອອນກໍບໍ່ເວົ້າຊະບັດນີ້ເນາະ. ເອີ. ເອີ ມັນອ່ອນແອໂພດ. ແມ່ນ. ແລ້ວກໍເອີ້ນລາວອອນນະນົງ ພີ່ນ້ອງ. ຈະມາພ້ອມແລ້ວບໍ່ເນາະ? ມາພ້ອມແລ້ວບໍ່? ໃສອັນຄືຍັງ ສົງໄສເພິ່ນຄືວ່າອັນຍັງຂາດໄກ່ອີກໂຕໜຶ່ງບໍ່? ເອີ ເພິ່ນຕ້ອງມີໄກ່ນຳບໍ່? ແມ່ນ ເພິ່ນເອົາມາຊື້ເອົາຢູ່ພີ້ກໍໄດ້ເນາະ. ເອີ ເພິ່ນເຂົ້າໄປເວົ້າກັນຢູ່ໃນພຸ້ນເດ້ພີ່ນ້ອງເນາະ. ບ່າວສອນ ອັນໄກ່ເດ້ ສະໄດ້ແລ້ວບໍ່ໄກ່? ໄປຫາຊື້. ໃຊ້ເງິນແທນເອົາ. ໄດ້ຄືກັນນັ້ນແຫຼະ. ໃຊ້ເງິນແທນເອົາເນາະ. ໂດຍ ເອົາເງິນແທນເອົາກະງ່າຍຄືກັນພີ່ນ້ອງເນາະ. ເວລາວ່າແຫຼະ. ຕໍ່ຖອຍຂອງຄວາມກໍຕ້ອງມີໄກ່ມີເຫຼົ້າພີ່ນ້ອງເນາະ ຮີດຄອງປະເພນີທາງເພິ່ນ ທາງບ້ານເຮົາກໍຊິອີກແບບໜຶ່ງເດ້ພີ່ນ້ອງເນາະ. ແລ້ວແຕ່ເຫດນ້ອຍເຫດໃຫຍ່ ເຫດນ້ອຍກໍໄກ່ ເຫດໃຫຍ່ກໍໝູ ໃຫຍ່ກໍຄັກງົວເນາະ ແລ້ວແຕ່ເຫດ ເພິ່ນເບິ່ງໄດ້ສົມແກ່ເຫດກະ ແລະ ຄືວ່າພີ່ນ້ອງເນາະ ເຫດນ້ອຍກໍສົມນ້ອຍ ເຫດໃຫຍ່ກໍສົມໃຫຍ່. ເອົາເນາະ ຫຼັງຈາກພວກເຮົາລ່ຳລໍທາງຜູ້ຫຼັກຜູ້ໃຫຍ່ເພິ່ນໂອ້ລົມກັນຢູ່ຂ້າງໃນ ໃຫ້ເພິ່ນທັງສອງຝັ່ງສອງຝ່າຍໄປເຈີໜ້າກັນ ບາດນີ້ພີ່ນ້ອງໂອ້ລົມກັນເນາະ. ເຮົາກໍຊິມາຖາມທາງນ້ອງອອນກ່ອນ ບາດນີ້ພີ່ນ້ອງເນາະ. ທາງນ້ອງອອນເພິ່ນນີ້ ຊິມີຄວາມຄິດແນວໃດເນາະ ກ່ຽວກັບການກັບໄປຢູ່ບ້ານຫຼັງນັ້ນ ຫຼືວ່ານ້ອງເພິ່ນມີຄວາມຄິດແບບວ່າບໍ່ກັບ ກໍຢາກໃຫ້ນ້ອງເພິ່ນເວົ້າຫັ້ນນະເນາະ ຊີ້ແຈງອອກເນາະ. ຢາກໃຫ້ຖາມຄວາມສະໝັກໃຈຂອງນ້ອງຫັ້ນແຫຼະເນາະ. ບໍ່ແມ່ນວ່າພວກອ້າຍມາບັງຄັບໃຫ້ກັບໃຫ້ຫຍັງ ບໍ່ແມ່ນເດີເນາະ. ທາງເຈົ້າວ່າແນວໃດຊະເນາະ ເນາະ ຊິກັບໄປຢູ່ບໍ່? ອໍ ແບບເພິ່ນມານີ້ເພິ່ນລົມກັນເລື່ອງນັ້ນບໍ່? ເລື່ອງວ່າຊິຮັບເຈົ້າຄືນບໍ່ ຫຼືວ່າບໍ່ຮັບຊີ້ເນາະ? ເພາະວ່າເຈົ້າໜີອອກມາເດ້ເນາະ. ໜີກໍມັນບໍ່ໄດ້ແມ່ນຄວາມຜິດເດ້ໂຕນີ້ເນາະ. ແມ່ນ ເພາະວ່າລາວໜີດ້ວຍຄວາມແບບ ຢ້ານ ຢ້ານເນາະ ເພື່ອຄວາມປອດໄພຂອງໂຕລາວ. ຢູ່ບາງເທື່ອລາວເຈັບລາວເປັນຫັ້ນ ໃຜຮັບຜິດຊອບບໍ່? ສຳລັບ ແມ່ນຢູ່ ຄຳຊິເອົາໂທດລາວແບບນີ້ບໍ່ຖືກ ບໍ່ຖືກເລີຍເນາະ ທາງຜູ້ຊາຍ. ເອົາ ທີ່ຄືມາເວົ້າມື້ນີ້ນີ້ ທາງຝ່າຍຜູ້ຊາຍວ່າທາງສາວອອນນີ້ຜິດທີ່ໜີອອກມາເນາະ ແຕ່ ຮີດເພິ່ນນະ ຮີດເພິ່ນເນາະ ແຕ່ວ່າໃນຄວາມເປັນຈິງໃນສາຍຕາເຮົາແລ້ວນີ້ກໍຄື ເພິ່ນກໍເອົາຕົວລອດຂອງເພິ່ນຫັ້ນນະເນາະ ກໍບໍ່ໄດ້ຜິດນີ້ແຫຼະເນາະ. ເຮົາກໍຢ້ານຄືກັນ ແມ່ນຂ້ອຍ ຂ້ອຍກໍຊິໜີຄືກັນແຫຼະ ຂ້ອຍກໍໄດ້ເນາະ. ເພາະວ່າຢູ່ເທິງພີ້ນະ ເພິ່ນຮີດເພິ່ນນັ້ນ ແບບວ່າທາງເມຍນີ້ກັບໄປເຮືອນທາງຍາດຝ່າຍທາງພໍ່ທາງແມ່ແຫຼະ ເພິ່ນຊິຖືວ່າຕ້ອງເສຍໄກ່ເນາະ. ແມ່ນບໍ່? ຕ້ອງມີໄກ່ມີຫຍັງມາຍິນມາຍອມກັນນັ້ນແຫຼະ ພີ່ນ້ອງ. ເພິ່ນຄຸຍພາສາເພິ່ນຢູ່ທາງໃນເພິ່ນ. ກໍມີທາງບ່າວສອນເນາະ ນັ່ງຟັງຢູ່ເນາະ. ຄອມເມັນນີ້ ຄຳເພິ່ນຮັບເອົາຄືນກະເຈົ້າກະຊິເມືອເນາະ ເພາະວ່າຜົວກະເພິ່ນໄດ້ໄປເຂົ້າບຳບັດແລ້ວເນາະ ບໍ່ຕ້ອງຢ້ານເດີນ້ອງເດີ. ຖ້າວ່າຊັ້ນກະນ້ອງກະກັບ ພີ່ນ້ອງ. ມື້ວານນີ້ລູກເຮົາພາເມືອ ແມ່ເມືອເຮືອນເອງ ຢູ່ນີ້ບໍ່ເຈີ ເຮົາໄຫ້ ລູກເຮົາພາເມືອ ເຮົາຂໍໂທດຄືກັນ. ແລ້ວກໍຢາກບອກນ້ອງອອນນັ້ນນີ້ເນາະ ຄືເລື່ອງທີ່ມາມື້ນັ້ນວ່າທາງເພິ່ນໄດ້ຂາຍຕະໜົງຕະໜ່າງອີ່ຫຍັງນະ ທາງຜູ້ໃຫຍ່ທີ່ແມ່ເພິ່ນເຄີຍຊ່ອຍມາ ເພິ່ນໄຖ່ຄືນມາແລ້ວເດີ ຕະໜ່າງ ຫຼືວ່າໜີ້ສິນທີ່ວ່າທາງຜົວເພິ່ນ ຄອບຄົວນ້ອງເຮັດໄວ້ຫັ້ນນະເນາະ ທາງຜູ້ໃຫຍ່ເພິ່ນຊ່ອຍເຂົ້າມາແລ້ວເດີ. ຮັບຮູ້ນຳກັນແຫຼະ ແມ່ເພິ່ນທີ່ເຄີຍຊື້ຕະໜ່າງໃຫ້ເຈົ້າຫັ້ນແຫຼະ ເພິ່ນໄຖ່ມາຄືນ ໃຊ້ໜີ້ໃຫ້. ຖືວ່າຄົບໝົດແລ້ວເນາະ ຄົບໄປແລ້ວ ຖືວ່າບໍ່ໄດ້ມີໜີ້ມີສິນຫຍັງແລ້ວເດີ. ບໍ່ມີຫຍັງແລ້ວ ເຈົ້າບໍ່ຕ້ອງຢ້ານເມືອກະເນາະ. ມີແຕ່ຄັນວ່າເມືອເຮືອນພຸ້ນກະບຳລຸງເຮືອນຊານຫັ້ນແຫຼະ ບາດ ມີແຕ່ເບິ່ງປັດກວາດ ປັດກວາດ ມ້ຽນ ໃສ່ຕະ ລາງ ຕະລຸມຕະລາງ ໃຫ້ສະອາດສະອ້ານ ກໍຢູ່ກັບລູກກັບເຕົ້າ ໃນໄລຍະ 2 ປີເນາະ. ມາພີ້ມັນບໍ່ລຶ້ງຄືຢູ່ພຸ້ນເນາະ ກົດດັນເດ້ເນາະ ກົດດັນແມ່ນຄວາມລາວຫັ້ນແຫຼະພີ່ນ້ອງ ເພາະວ່າມາຢູ່ເຮືອນເພິ່ນເດ້. ລູກເພິ່ນຫຼາຍຄົນບາດ ລູກກໍຫຼາຍ ແລ່ນຍອດໆຢູ່ຄືທີ່ເຮົາເຫັນນີ້ ດື້ຊ້ຳເດັກນ້ອຍກໍບໍ່ຕິເພິ່ນພີ່ນ້ອງເນາະ. ລາວບັດບໍ່ແມ່ນເຮືອນລາວບາດນີ້ ຍອດໆຢູ່ ຈັກຈັ່ງໃດ ຢ້ານເພິ່ນຮ້າຍ ຈັກຈັ່ງໃດ. ບໍ່ຮັບ ແຕ່ວ່າທາງຍາດທາງຜົວບໍ່ຮັບກໍບໍ່ກ້າເມືອຄືກັນແຫຼະເນາະ. ສຸດແຕ່ວ່າທາງເພິ່ນຊິລົມກັນທາງໃນພຸ້ນເນາະ. ເພິ່ນກຳລັງຄຸຍກັນຢູ່ແມ່ນບໍ່? ເນາະ ຟັງແລ້ວກະເຫັນອົກເຫັນໃຈທາງສາວອອນຢູ່ພີ່ນ້ອງເນາະ. ເອົ້າ ທາງບ່າວເພິ່ງກະຊິເກັບພາບໃຫ້ພີ່ໃຫ້ນ້ອງຮັບຊົມແຕ່ສ່ຳນີ້. ເວົ້າຫຼາຍເພິ່ນກະໄຫ້ພີ່ນ້ອງເນາະ. ເອົ້າ ທາງບ່າວເພິ່ງກະຊິໄດ້ເວລາສົມມາພາຄວນແລ້ວເນາະ. ເອົ້າ ໃຫ້ທາງອັນທີມງານເຮົາອັນນັ້ນກ່ອນພີ່ນ້ອງເນາະ. ຕັດພາບອອກມາທາງນອກກະ ຟ້າຝົນກໍຮ້ອງຢູ່ຫຶ້ມໆ ພີ່ນ້ອງເນາະ ມືດຟ້າມືດຝົນມາແລ້ວ ຈັກຊິເມືອທັນຫຼືບໍ່ເນາະ ຢ້ານຟ້າຝົນຕົກລັດທຸ່ມລັດທາງ ກໍຄືຊິບໍ່ເປັນຫຍັງດອກເນາະພີ່ນ້ອງ ເພາະວ່າທາງເມືອກໍເປັນທາງທີ່ແບບວ່າຄົດຄ້ຽວ ແລະ ລຳບາກ ທາງເນີນໆ ນີ້ກໍເປັນລາດຢາງເນາະ ລົດກໍຄືຊິບໍ່ລື່ນດອກເນາະ ແຕ່ວ່າຖ້າເປັນທາງແບບຊັນໆ ແລ້ວແບບວ່າເປັນທາງຂີ້ຕົມ ຫຼືວ່າທາງໂຄນຫັ້ນນະ ກໍຊິລື່ນແດ່ ຊິລຳບາກແດ່ເນາະ. ເອົ້າ ສຳລັບຄລິບນີ້ກໍຊິຂໍຕົວລ່ຳລາພີ່ລານ້ອງກ່ອນເນາະ ພໍ້ກັນຄລິບໜ້າກໍແລ້ວກັນ. ສຳລັບຄລິບນີ້ລາແລ້ວພີ່ນ້ອງເນາະ. ມື້ນີ້ກໍເປັນມື້ສຸດທ້າຍເນາະ ຊິໄດ້ເດີນທາງຫວນກັບສູ່ພູມລຳເນົາຂອງເຮົາເນາະ ພຸ້ນແຫຼະ ເມືອເຮັດບຸນເຮັດທານ ໂຮງເຂົ້າໂຮງທານນຳບ້ານນຳຊ່ອງເນາະ. ມາເດີພີ່ນ້ອງເນາະ ເຊີນພີ່ເຊີນນ້ອງຮ່ວມງານປະຈຳປີ ຫຼືວ່າງານບຸນບັ້ງໄຟກັນແລ້ວກັນພີ່ນ້ອງເນາະ ທາງບ້ານໂຄກໃຫຍ່ພີ່ນ້ອງເນາະ. ສຳລັບຄລິບນີ້ລາແລ້ວພີ່ນ້ອງເນາະ ເອົາເປັນວ່າສະບາຍດີເນາະ.